ນີ້ຄັບ ຄືອາຫານຄົນບ້ານນອກຄັບ ອາຫານຂອງຄົນຈົນເດີຄັບ ນີ້ເດີ ແບບນີ້ແຫຼະ ມັນບໍ່ແມ່ນຄົນລວຍເນາະພີ່ນ້ອງ. ອັນນີ້ມະເຂືອນີ້ເຮົາຍ່າງ ເຮົາກໍໄປປອກ ປອກພີ່ນ້ອງ ອັນນີ້ເຮົາຍ່າງແລ້ວເຮົາກໍໄປລ້າງນ້ຳພີ່ນ້ອງ ໄປແຊ່ນ້ຳ ກໍເອົາອັນດຳໆມັນອອກພີ່ນ້ອງ. ນີ້ ລູກສາວ ນີ້ ນີ້ແຫຼະ ເຮົາບໍ່ມີເງິນໝື່ນເງິນແສນຄືເຂົາພີ່ນ້ອງເອີຍ ມາຢູ່ກຸງເທບກຸງໄທກໍກິນຊ່ຳນີ້ກໍຖືວ່າຫຼູຫຼາໃນຊີວິດເຮົາແລ້ວນີ້. ເບິ່ງເອົາພີ່ນ້ອງ ການຢູ່ການກິນ ຫຼູຫຼາເລີຍນະນີ້ ຫຼູຫຼາໃນຊີວິດແຫຼະພີ່ນ້ອງເອີຍ. ອົດເອົາ ເສີມຊ້ຳ ບັກ 8 ປີອອກໄປ ສົງໄສມັນຈະດີຂຶ້ນນະພີ່ນ້ອງ. ນີ້ແຫຼະ ກັບເຂົ້າຄົນບ້ານນອກພີ່ນ້ອງ ໃຜແດ່ເຄີຍກິນແບບນີ້ນະ ຄອມເມັນມາເດີພີ່ນ້ອງເດີ. ນີ້ກໍຄື ຫຼັງຈາກເຮົາຍ່າງມາເສັດພີ່ນ້ອງເອີຍ ເຮົາຍ່າງມາແລ້ວ ເຮົາກະເອົາພິກໃສ່ຄົກພີ່ນ້ອງ ຢາກເຜັດກໍໃສ່ຫຼາຍ ບໍ່ຢາກເຜັດກໍໃສ່ໜ້ອຍພີ່ນ້ອງ. ອັນນີ້ຊອບກິນເຜັດແດ່ໜ້ອຍໜຶ່ງເນາະ ເພາະວ່າ ແລ້ວກໍອັນນີ້ຫອມ ຫົວຫອມເຮົາຍ່າງ ນີ້ ແລ້ວກໍຕຳພີ່ນ້ອງ ນີ້ ປາທູ ໃສ່ຕົວໜຶ່ງພໍ ໃສ່ລົງໄປ ໃສ່ຫຼາຍກໍບໍ່ແຊບເດ້ພີ່ນ້ອງ ເອົາອອກດີກວ່າ ເພາະວ່າຢາກກິນມະເຂືອຫຼາຍກວ່ານະພີ່ນ້ອງ. ນີ້ມະເຂືອຕົວເຮົາຍ່າງ ໃສ່ພໍເປັນພິທີ ປາທູ ໃສ່ແຄ່ນີ້ພໍ. ນີ້ແຫຼະພີ່ນ້ອງ ການຢູ່ການກິນຂອງຄົນບ້ານນອກຄອກນາພີ່ນ້ອງ ຊີວິດໃຊ້ແບບບໍ່ຕ້ອງຫຼູຫຼາ ໃຊ້ແບບຄົນຈົນ ນີ້ບໍ່ໃຊ່ວ່າກິນ FC ບໍ ອີ່ຫຍັງບໍ ສາລະພັດ ໂອ້ ກິນແລ້ວກໍຖ່າຍຮູບລົງເຟສ. ເຮົາຍອມຮັບໃນຕົວເຮົາເນາະ ວ່າເຮົາເກີດມາຈົນພີ່ນ້ອງ ເຮົາກໍໃສ່ມະເຂືອລົງໄປພີ່ນ້ອງ ໃສ່ມະເຂືອລົງໄປ ນີ້ ໃສ່ມະເຂືອລົງໄປ ນີ້ ໃສ່ມະເຂືອມາແລ້ວ ເຮົາກໍຕຳຕໍ່ພີ່ນ້ອງ ພີ່ນ້ອງ ນີ້ ນີ້ພີ່ນ້ອງເອີຍ ເນີ້ຍ ຫຼັງຈາກເຮົາຕຳໄດ້ປະມານນີ້ ຫົວຫອມເຮົາກໍໃສ່ລົງໄປພີ່ນ້ອງ ນີ້ ນີ້ພີ່ນ້ອງ ນີ້ລະ ເອົາປາຮ້າໃສ່ລົງໄປພີ່ນ້ອງ ນີ້ ພໍ ຊູລົດໃສ່ລົງໄປ ພໍ ພີ່ນ້ອງ ໃສ່ຫຼາຍກໍໝອຍຫຼົ່ນເດ້ພີ່ນ້ອງ ໃສ່ຫຼາຍບໍ່ໄດ້ເດີ. ນີ້ກໍເກືອພີ່ນ້ອງ ເຮົາກໍໃສ່ປະມານເນາະ ປະມານເອົາພີ່ນ້ອງ. ຫຼັງຈາກນັ້ນເຮົາກໍຕຳ ນີ້ລູກສາວກໍມາເວົ້າຢູ່ຂ້າງໆ ນີ້ລູກສາວກໍ ຫຼັງຈາກນັ້ນເຮົາກໍຕຳພີ່ນ້ອງ ແຄ່ນີ້ຈົບພີ່ນ້ອງ ມາກິນນຳກັນ.